ອ້ຍ ເຂົ້າໃນເພິ່ນຫຼາຍ ໂຕວ່າງຂາຍໂລດ. ສະບາຍດີພໍ່ແມ່ພີ່ນ້ອງ ຕອນນີ້ເຮົາເດີນທາງຮອດທ່າແຂກແລ້ວເນາະ ມາເລາະຕະຫຼາດນ້ອຍ ບ່າວຕຽງຄຳພາມາທ່ຽວ ຕະຫຼາດນ້ອຍແຕ່ຄົນຫຼາຍເດ້ນີ້ ມັນເປັນຕະຫຼາດແລງເນາະ ຄົນຫຼາຍແຮງ. ຊອກຫາເຈ້ລາມ ມາຫາພີ່ນ້ອງ ເພິ່ນມາຂາຍເຄື່ອງ ຫາກບໍ່ຮູ້ວ່າເພິ່ນຂາຍຢູ່ໂຊນໃດ. ບໍ່ຮູ້ເພິ່ນຢູ່ໂຊນໃດເນາະ ດຽວເຮົາໄປເລາະຫາເບິ່ງ. ມື້ 2 ເດືອນ ຕະຫຼາດນີ້ມີຕະຫຼອດແມ່ນບໍ່? ເກັບຕົວ ເກັບຕົວ ແຕ່ວ່າຂອງຢູ່ຂອງກິນຫຼາຍ ຕະຫຼາດນ້ອຍແຫ່ງນີ້ນີ້ ມີຂອງຢູ່ຂອງກິນ. ອັນນີ້ກໍເອົາບັນຍາກາດຂອງຕະຫຼາດມາໃຫ້ເບິ່ງ. ມາແລ້ວບາດນີ້ ມາປາຊາຍກໍມາໄດ້ອັນເຂົ້າກ້ອງນຳຊິໂຕແລ້ວເນາະ ອ້າຍເນາະ ໄປລົງອັນນັ້ນແຫຼະເນາະ ຫຼານເນາະ. ຕາຍໂລດ ໄປເຂົ້າໂທລະທັດແລ້ວກັນບາດ ແຊບບາດນີ້. ແຊບ ຈັບວິນຍານໄວ້. ອໍ ສົ້ມ ສົ້ມຫຍັງ? ສົ້ມໝູ ສົ້ມປາ. ເອີ ສົ້ມໝູ ສົ້ມປາ. ສົ່ງອອກຕ່າງປະເທດ. ເດ້ ອັນນີ້ຂອງເອື້ອຍລ້ານຕ້ອນ ອັນນີ້. ເຫັນປາຊາຍກໍຄອມເມັນເພິ່ນແດ່ເດີ. ເອີ ຄອມເມັນປາຊາຍຄົນງາມແດ່ເດີ. ແມ່ນ ມື້ສະຫຼອງບໍ່ນ້ຳບ້ານຟຸດບອນລະເມືອເດີ. ມື້ໃດ? ເອີ ເຮັດແລ້ວພຸ້ນແລ້ວ ຈັ່ງຊິແຈ້ງລົງ. ເອີ ໜ້າ ລານບອກແລ້ວເມືອລະເນາະ. ເມືອອາບນ້ຳອັນ ເອີ ປະປາ. ຂອງກິນຫຼາຍແຮງພີ່ນ້ອງ ຕະຫຼາດນ້ອຍໆ ກະຖືວ່າມີຄົບເລີຍ ໝາກໄມ້ໝາກຕອກ. ໃຫຍ່ກວ່າຕະຫຼາດນາກາຍ. 60 ປາຍນະ. ແມ່ນ ຕະຫຼາດນ້ອຍໃຫຍ່ກວ່າຕະຫຼາດນາກາຍ. ມີປາ. ໂລເທົ່າໃດໝາກ? ອັນນີ້ວ່າ 40. ໂລ 40. ມະເງາະເດ? ເງາະຄືດຽວ 40 ມະມ່ວງ 25. ໂອ້ຍ ປະກ່ອນຊະອັນນີ້. ດອງບຸນ ມື້ນີ້ກໍໝົດແກ່ນໜຶ່ງ ດອງລະ. ເອົາອັນນີ້ເອົາໂລໜຶ່ງ. ເອົາເຖາະ. ເອົາໂລໜຶ່ງ. ໜ່ວຍໃຫຍ່ໜ່ວຍນ້ອຍ? ໜ່ວຍໃດກໍໄດ້ ເອົາເລີຍ ເອົາໂຕອ່ອນ. ອ່ອນໝົດ ໃໝ່ໆ ນີ້. ໂອ້ຍ ຢູ່ນາກາຍຂາຍໂລ 60 ພຸ້ນ. ເຂົາເອື້ອຍນ້ອຍເດ້ຂາຍລູກປາແດງ. ບໍ່ ກະອີໜິງ ໂລ 60. ມານັ້ນແຫຼະ ມາເບິ່ງປາແຫຼແຫຼະ ເອົາການເລີຍ. ເຮົາໄປໄທນຳເຂົາພຸ້ນ ຫາກະມາແຕ່ມື້ໄປພຸ້ນ. ແມ່ນແຫຼະ. ເຂົາບໍ່ພາໄປ ເພາະເຂົາບໍ່ຮູ້. ມາແລ້ວເຫຼືອປາແຫຼນະ? ຍັງແຫຼະ. ຍັງຢູ່ໄທພຸ້ນບໍ່? ໃຫ້ເຂົາມາເຂີຍກັບອີມົນຢູ່. ເຮົາຢູ່ຫຼາຍບໍ່ໄດ້ ເຮົາປະຫານເຮົາຫຼາຍມື້. ເອີ ເຮົາກະສາມມື້ສີ່ມື້. ເບິ່ງນີ້ ເບິ່ງນີ້ພີ່ນ້ອງ ມາລັກກິນຈ້ຳເອັນຜູ້ດຽວ. ເອົາໄໝ ເອົາໄໝ ວ່າຊິຫາກິນງ່າຍຂະໜາດໃດ ຊື້ນີ້ 20 ຊິຂາຍຕໍ່ 30 ແລ້ວ. 10 ພັນ ຊື້ຕໍ່ ປະມູນ. ການຄ້າເນາະ ການຄ້າຕ້ອງເລືອກເນາະ. ຫຍັງນະ? 19 ພັນ. 30 ຂາຍເລີຍນີ້. ກິນເລີຍ ຈ້ຳແຊບໄປເລີຍ ແຊບແບບບໍ່ຕ້ອງໃສ່ແຈ່ວ ແຊບ. ເຈົ້າຊື້ຈັກໄມ້? ສາມ. ສາມໄມ້. ໄມ້ໜຶ່ງແລ້ວ. ຍັງເຫຼືອສອງ. ຍັງສອງ. ເອົາ ຫິ້ວໃສ່ເຮົາແດ່ນະ ຄືດຽວເບິດບໍ່? ແມ່ນ. ຕົວນີ້ສຸກແລ້ວ ຕົວນີ້ ສຸກແລ້ວ. ມາ ໄປລວກແລ້ວໄດ໋. ເອີ ລວກແລ້ວ. ແມ່ນແຫຼະ ໄກ່ລວກແລ້ວ. ຊື້ອັນນີ້ ໂລ 40 ຢູ່ບ້ານເຮົາ 60. ມາແລ້ວຈັ່ງແມ່ເອົາເມືອ. ເອີ ສາມໄມ້ ເຈົ້າມາຂາຍແມ່ເຄື່ອງເຈົ້ານີ້ລູກ ມາຂາຍບໍ່ເປັນໄດ໋. ເອີ ປະລະຕິ ຈ່າຍເງິນລະບໍ່ ລາວຈ່າຍເງິນລະ ບໍ່ ຄັນບໍ່ ໄປຊື້ເຄື່ອງຊື້ຂອງແລ້ວ ແລ້ວກໍເມືອ. ຄົນຫຼາຍແຮງ. ບໍ່ແມ່ນຊື້ເຄື່ອງຊື້ຂອງແລ້ວ ມາເອົາຂອງຕ້ອນແລ້ວ ແລ້ວກໍ ມາເອົາຂອງຕ້ອນ ມາຖາມເອົາຂອງຝາກ ມາຖາມເອົາຂອງຕ້ອນຂອງຝາກ ອັນພີ່ນ້ອງເນາະ ລູກ ຂອບໃຈເຈ້ຮ້ານ ເຈ້ຮ້ານປາສົ້ມ. ເຈ້ຮ້ານປາສົ້ມ ບໍ່ແມ່ນປາບູດ ແຕ່ປາສົ້ມ. ເຈ້ຮ້ານປາເນົ່າ. ຕະກີ້ລາວເປັນເຈ້ຮ້ານຫຍິບໝາກເບັງ ເຮັດທຸກຢ່າງ. ເອີ ອາຊີບຂອງແທ້. ລືມຖາມເນາະ ໜໍ່ໄມ້ສົ້ມບໍ່ໄດ້ເຮັດເນາະ. ເອີ ຢ້ານມີຢູ່ເຮືອນຄົວ ດຽວຊິໄປເລາະເບິ່ງກ່ອນ. ເອີ ເອົາ ເພິ່ນເອົາຕອນລະໜ້ອຍອີກບໍ່? ອະ ເພິ່ນເອົາຕອນລະໜ້ອຍອີກຫວາ? ປານະ ປາສົ້ມຫວາ? ບໍ່ ເພິ່ນລະເວົ້າວ່າ ຢູ່ເຮືອນນຳດຽວບໍ່ ກິນນຳເຂົາເດີວ່າ. ຄັນເບິດລະໂທບອກ ເພິ່ນວ່າ. ໄດ້ເລີຍ ຄັນວ່າເບິດລະໂທບອກ ໂທບອກສັ່ງເອື້ອຍນ້ອຍມາລະຝາກເມືອນຳເອື້ອຍນ້ອຍ. ມັກຢູ່ແລ້ວ. ມັກເລີຍ ຂອງຟຣີວ່າຊັ້ນເດ້. ເຮືອນເຮົາເຄີຍນອນເຂົາມ້າງແລ້ວ ເຮືອນໃໝ່. ເຂົາເຈົ້າມ້າງເຮືອນບໍ່ໄດ້ມາຊ້ຳ ເຂົາເຈົ້າກໍໂທບອກໄດ໋ ມື້ນີ້ເພິ່ນມ້າງເຮືອນເດີ ແຕ່ບໍ່ໄດ້ມາ. ມ້າງເຮືອນໝູ່ເນາະ ມານອນຕັ້ງແຕ່ຍັງນ້ອຍໆພຸ້ນ. ແມ່ນ. ເຄີຍເຮັດນາ ຕື່ນມາລະໄປນາມ່ວນເຮງ ໄປຢູ່ນຳຕາ ກິນເຂົ້າຈ້ຳເກືອໄປນາ ແຊບ. ມັນຫຼາຍຄົນຢູ່ນຳເພິ່ນ. ຫຼາຍຄົນແນ່ ຫິວແນ່ເນາະ ລູກລາວຫຼາຍ. ຍາດກັນກິນແຊບ. ໝາກແຕງຫັກເຄິ່ງ ແລ້ວກະບ່າຍເຂົ້າໃສ່ເກືອໃຫ້ ປັນໃຜປັນມັນ ນັ່ງອ້ອມວົງກິນ ແຊບ. ແຊບກວ່າກິນຊີ້ນດາບອີກແມ່ນບໍ່? ແຊບເລີຍ. ປ່າແຖວນີ້ຖາງບໍ່ແດງ. ເປັນເຮືອນ ມີແຕ່ເຮືອນຫຼັງໃຫຍ່ເນາະ ແຖວນີ້ເນາະ ມີແຕ່ເປັນປ່າ. ເອື້ອຍໄພກໍໂທນຳນະພີ່ນ້ອງ ແມ່ບໍ່ຕຽງໂທນຳນະ ຢ້ານບໍ່ທັນມາກິນແກງເຫັດປວກ. ທີ່ຈິງກະເຮົາກະຍັງເມືອໄວຢູ່ ແຕ່ວ່າລົດຍັງແປງບໍ່ແລ້ວ. ໃຜວ່າອອກມາແຕ່ເຊົ້າພຸ້ນ ວ່າມາຮອດແລ້ວ ຖ້າລົດ ມາລະມາເດີ ມາເຂົ້າຫຼາຍແລ້ວວ່າຊັ້ນ. ມາຫຍັງອີກລະ? ຫາເຂົ້າຖ່າຍ. ໂອ້ ເນັ້ນແຕ່ເຂົ້າລະເພິ່ນ ຄືກິນຫຼາຍນີ້ແຫຼະ. ຜົວເພິ່ນກິນແຕ່ປັ້ນດຽວ ອີ່ມລະ. ຜົວເຈົ້າຊື້ທຸລຽນມາຕອນໃດ ບອກວ່າໄດ້ ໃຈດີເລີຍ ໄດ້ຍິນຄຳວ່າທຸລຽນ ຂອງໂປດເພິ່ນເດ້ ແລ້ວລະໄດ້ຖອຍອອກມາລະ ເຖິງແລ້ວ. ເຮືອນເຮົາເດ້ນີ້ ຖົມຄຸມບົ່ມເຮັດ ເຮືອນເຮົາເດ້ນີ້. ໄປແລ ນັ່ງເສີຍເອີເຕີດຢູ່ ເຈົ້າຂອງປ່າ. ຈະໄປຖາມເອົາ ມີແຕ່ຮອດເຮືອນຮອດຊານແລ້ວພີ່ນ້ອງ. ໂອ້ຍ ປະຕູນີ້ ອ້າວ ປືດເລີຍ ພີ່ນ້ອງ. ຕອນນີ້ເຮົາກໍມາຮອດເຮືອນຮອດຊານແລ້ວ ກິນເຂົ້າກິນນ້ຳອາບນ້ຳແລ້ວແລ້ວເນາະພີ່ນ້ອງເນາະ. ຕອນນີ້ກະຢູ່ໃນງານ ຢູ່ໃນບ້ານລານ້ອຍກໍມີງານບຸນ ບຸນບັ້ງໄຟ ເພິ່ນເຮັດຢູ່ວັດຢູ່ທາງຂຶ້ນມາ. ນ້ອງຫຼ້າກໍບໍ່ໄດ້ຖ່າຍຄລິບເນາະ ເພາະວ່າແບັດເບິດພີ່ນ້ອງ. ກໍຄືຕອນນີ້ກໍມາຮອດເຮືອນຮອດຊານແລ້ວ ດຽວພາໄປຫາໄອ້ນ້ຳ. ນ້ອງນ້ຳ ນ້ຳເອີຍ ມາພີ້ ມາພີ້ແປັບໜຶ່ງ. ມາພີ້ກ່ອນແປັບໜຶ່ງ ເລັວໆໆ ມາພີ້ກ່ອນ ມາພີ້ກ່ອນ. ອາ ຊິເວົ້ານຳນີ້ ຍັງຄຽດແມ່ເນາະພີ່ນ້ອງ. ອັນຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ເຮົາກໍໄດ້ເດີນທາງມາຮອດເຮືອນແລ້ວ. ສຳລັບຄລິບນີ້ ພີນີ້ນ້ອງຫຼ້າກໍຈະຈົບໄປສ່ຳນີ້ເນາະພີ່ນ້ອງ. ບາຍບາຍ.